ທຸກຄົນ ພາມາທ່ຽວໃກ້ໆບ້ານເຮົາແຫຼະ ນີ້ກໍບໍ່ໄດ້ໄກ. ເມືອງເກົ່າ ເມືອງເກົ່າຂອງການາດາຫວາ ຊິຫວາ. ເອົາຈັກຊົ່ວໂມງ? ເທົ່າໃດ? ຊົ່ວໂມງເຄິ່ງໄດ້ບໍ່? ເອີ ບໍ່ ມີແຕ່ ໂອ້ ເບິ່ງໂຕມາຄືເຈົ້າ ຈະຊັ້ນເຂົ້າມາລູກ. ເຂົາຊິຢູ່ຈັກຊົ່ວໂມງ? ແລ້ວໂຕມາ ເອົາ ມີເອົາ 2 ຊົ່ວໂມງບໍ່ ຫຼື 1 ຊົ່ວໂມງ? ຊົ່ວໂມງເທົ່າໃດ? ຊົ່ວໂມງ 5 ດອນ 25. ເອົາ 2 ຊົ່ວໂມງ. ຂີ່ມ້າກໍດີເນາະ. ເອີ ຂີ່ມ້າ ໄປຂີ່ມ້າ. ຂີ່ຢູ່ໃສ? ເອົາ They said, "Please be aware." ຊິພາຂີ່ມ້າເດີຈູເຈົ້າ. ຄົນຫຼາຍໆຈູເຈົ້າ. ໂອ້ ນີ້ຄົນເຕັມເລີຍຮ້ານນີ້. ໂອ້ ຄົນຫຼາຍຂະໜາດເລີຍ ຄຸນນະພາບແມ່ນຄົນຫຼາຍ. ເອົ້າ ພາທ່ຽວເມືອງເກົ່າຈູເຈົ້າ ຄົນຫຼາຍຫຼາຍ. ຊື້ຊຸດນີ້ໄປນຸ່ງຊະບໍ່ນີ້ ວ່າເຂົາຂາຍເສື້ອຜ້າເຄື່ອງນຸ່ງ. ອັນນີ້ຕີນກັບມືອັນນີ້. ຮ້ານນີ້ຫັ້ນ ຮ້ານຫຍັງອັນນີ້ລູກ? ເຂົາໄລ່ນັບຊື້ຫຍັງບາດນີ້ ອັນນີ້. ໄປທາງໃດເດ້? ສະບາຍດີ ສະບາຍດີ. ດອກນີ້ງາມໆ ດອກນີ້ງາມຂະໜາດ. That's the colour of the other one. ລູກຂ້າມທາງ. ເຫັນບໍ່ ລົດຄັນນັ້ນມັນແລ່ນມາ. ເຮືອນຫຼັງນີ້ຄືເປັນ 100 ປີແລ້ວນີ້. ເອົ້າ ມັນຍັງດັງນີ້ ອະໄລທຳໄມ? ລົດມັນດັງ ມັນຢ້ານຄົນມາລັກລົດ. ຮ້ານນີ້ງາມເວີຍ ຮ້ານນີ້ງາມຈິເຈົ້າ ດອກໄມ້ເຕັມເທິງເລີຍ. ລົງມາ ມາຍ່າງນຳມາມີ. ໂອ້ ເບິ່ງດອກໄມ້ຮ້ານນີ້ງາມເລີຍ ເຫັນບໍ່ເຈົ້າ ດອກໄມ້ງາມໆ. ສັ່ນໜ້ອຍໜຶ່ງເດີ. ດອກໄມ້ງາມ. ແລ້ວລູກຢູ່ທາງໜ້າພຸ້ນ. I don't know, we bought some sauce. ດອກໄມ້ງາມ. Yeah. Oh, you know, but Zia's not back yet. Zia's by the courthouse? Yeah. Yeah, sorry. So the other ones I got. ຮ້ານນີ້ເຂົາເຈົ້າຂາຍອັນ ແບບໃສ່ເຮືອນນະ ກລິ້ງໆໆໆນະ. ເຂົາເຈົ້າ ໃສ່ເຮືອນໃສ່ຫຍັງ ລັກຂອງລັກຄັງ. ກແດດທຸກມື້ທຸກມື້. ເຂົາເຈົ້າເຮັດຫຍັງອັນນີ້? ເຂົາເຈົ້າໄລ່ນັບອີ່ຫຍັງບໍ່ນີ້ເຈົ້າ? ເຂົາເຈົ້າເຮັດຫຍັງ? ໂອ້ ລຽນຄິວຖ້າຊື້ໄອສະຄຣີມຕິບໍ? ຮ້ານໄອສະຄຣີມ ຄົນລຽນຄິວ ຄົນລຽນຄິວຖ້າຊື້ໄອສະຄຣີມ. ລາວມາເຈສັນໄປໃສລະບັດນີ້? ຈັກລູກຂ້ອຍໄປໃສລະຈຸເຈົ້າ? ໂອ້ ຢູ່ທາງໜ້າພຸ້ນ. ມັນຄັກເລີຍໂຕນັ້ນ ໂຕນັ້ນຄັກເລີຍ. ລູກຂ້ອຍມາຖ້າຢູ່ນີ້ ດອກໄມ້ງາມໆ. ໄປຊອກຮ້ານແມະ ລູກຢາກນັ່ງກິນອີ່ຫຍັງກໍຊອກຕົວະ. ຮ້ານໄອສະຄຣີມ ເບິ່ງດູ ຮ້ານໄອສະຄຣີມ ຂ້ອຍຖາມ. ເຈສັນວ່າຢາກຖ່າຍຮູບເອົາລົດງາມໆແດ່ວ່າຊັ້ນ. ແມ່ນ. ຂ້ອຍວ່າລົດງາມໆຢູ່ຟາກໜຶ່ງໄດ້ສີ່. ຮ້ານຫຍັງອັນນີ້? ໂອ້ ຮ້ານນີ້ກໍເຕັມຄົນ. ໄປ ເຮົາຕ້ອງເຂົ້າໄປເຣສຕໍຣອງກ່ອນຫວາ ຫຼືຈັ່ງໄດ້ເຂົ້າຫ້ອງນ້ຳ ຫຼືວ່າຈັ່ງໃດ? ບໍ່ຮູ້ແຫຼະ ໄປລອງເບິ່ງຫວາ. ໂອ້ ຢ້ານແມ່ນ corner ກັດ corner. Corner ຕົວໃດ? ໂອ້ opposite corner. ອໍ ຍ່າງຂ້າມໄປນີ້ ໄປຂ້າມ. ໂອ້ຍ ຢາກຂີ່ມ້າເຮັດຈັ່ງໃດນີ້? ອອກມາເນາະ. ຢ້ານມັນຢູ່ບ່ອນນີ້ແຫຼະ. ອອກມາແລ້ວເຮົາມາຈ້າງຂີ່. ລອງມາໄປຖາມໄໝ? ເອົາເຂົ້ານ້ຳກ່ອນ ຄ່ອຍ ກັບມາຊິເຫັນເຂົາຢູ່ບໍ່ລະນີ້? ເຮົາຕ້ອງກັບມານີ້ ບ່ອນເຂົາຂີ່ຢູ່ນີ້ເນາະ ໂລມາເນາະ. ບ່ອນເຂົາເຈົ້າຂີ່ຢູ່ນີ້ ເຮົາກັບມານີ້ ຊິກັບມາຂີ່ມ້າຢູ່ນີ້ຈຸເຈົ້າ ເຫັນບໍ່? ຂີ່ມ້າຢູ່ນີ້ ເຮົາຂ້າມທາງ. ເທື່ອວ່ານະ ຄົນລະ 50 ດອນນະ 10 ນາທີເດ້. ບໍ່ມີຫວາ ເກັ່ງໆ ກັບຜູ້ລະ 20 ດອນນີ້ແຫຼະ ຂ້ອຍຄິດວ່າ ຜູ້ລະ 50 ດອນມັນຫຼາຍໂພດ. ເບິ່ງດອກໄມ້ງາມໆ ໂອ້ ຕົ້ນກ້ວຍສີແດງ. ກ້ວຍດ່າງ. ກ້ວຍດ່າງ ອັນນີ້ບອນ ອັນນີ້ນະ. ມັນດ່າງ. ແຕ່ອັນນີ້ກໍດ່າງແບບຢູ່ເຮືອນເຮົາ ອັນນີ້ກໍໄດ້. ອັນນີ້ບອນ ບອນໃຫຍ່ແບບຢູ່ບ້ານເຮົາ. ຊິຍ່າງມາເຂົ້າຫ້ອງນ້ຳຄືເຈົ້າ. ໄປທາງໃດກໍເອົາແຕ່ຫົວເຮືອມານຳ ເຂົ້າຫ້ອງນ້ຳຕະຫຼອດ. ພີ່ນ້ອງເບິ່ງດອກໄມ້ງາມໆ. ເມື່ອກີ້ຢາກຖ່າຍຢູ່ ຜູ້ເຖົ້າເຂົາເຈົ້ານັ່ງຢູ່ ແລ້ວຂ້ອຍບໍ່ກ້າຖ່າຍ. ມາເບິ່ງຕົ້ນກ້ວຍສີແດງ ງາມເນາະ. ມີເບິດທຸກແບບດອກໄມ້. ບອນນັ້ນນະ. ເຫັນບໍ່? ດອກໄມ້ ດອກອັນນີ້ ໂອ້ຍ ມັນດອກອີ່ຫຍັງມາງາມແທ້ລະນີ້ກະ ວ່າຈຸເຈົ້າ ງາມເນາະ. Yeah, for sure. ເຮົາມີຊິນັ່ງ this way ເດີ. ອາດອນ ມາ ຂ້ອຍກັບໂລມານັ່ງເບື້ອງນີ້ ເຈສັນກັບແດດດີ້ນັ່ງເບື້ອງນັ້ນ. ຂຶ້ນໄປໄດ້ໄໝ? ມາຂີ່ມ້ານຳກັນເດີ ຈຸເຈົ້າເຄິ່ງຊົ່ວໂມງ ຂີ່ໃຫ້ມັນຄຸ້ມຄ່າເຕັມທີ່ເລີຍ. ເມືອງເກົ່າ ຂີ່ມ້າເມືອງເກົ່າ ພາລູກມາຂີ່ມ້າ. How's everyone today? Good, thank you. Good. My name is Brock. If you have any questions as we go along, don't be afraid to ask. Perfect, thank you. And the horse doing all the work up front, her name is Cinderella. Cinderella? Okay. Cindy is 19 years old, and Weighs around 2,000 pounds. Oh, wow. ມາ ຊິນເດເຣລາ ຂີ່ມ້າມາ ຂີ່ມ້າມາ ມາເບິ່ງແຄມນ້ຳຄືເກົ່າ. ເຮົານັ່ງຢູ່ໃນມ້າ ທະເລ ຮະ? ເບິ່ງທະເລ. ນັ່ງຂີ່ມ້າມາເບິ່ງແຄມທະເລ. This is a Niagara River at ຄົນຫຼາຍ United States. The other side of the river. ດຽວມີລົງມາກໍຖ່າຍໃຫ້ກັນເນາະ. So that's Fort Niagara on the other side of the water. Okay, right there. And that's in Youngstown, New York. And that was built in 1726 by the French for fur trading purposes. It was eventually turned over to the English. You say, what is it, 1815, you say? 1817? ອອກມາເມືອງແລ້ວເຈົ້າ. ມ້າມັນກໍຄຳຮູ້ແລ້ວ ມັນຈອດໃຫ້ຄົນນັ້ນຂ້າມທາງ. ກໍຊິຢືນຖ່າຍໃຫ້ເຫັນມ້າ. ຮ້ານໂຕນີ້ງາມໆ. ມັນກໍເລີ່ມຊາວບໍ່ busy ຫຼາຍແລ້ວ. We can probably go get some ice cream now. It's not that busy anymore, Jason. Yeah. ເມື່ອກີ້ຕອນນ້ອງມາຫັ້ນຄົນຫຼາຍ ທີນີ້ມັນເຊົາ ເຊົາຫຼາຍແລ້ວ. ບາງທີເຂົາເມື່ອຍ ເຂົາກໍເມືອບ້ານເມືອເຮືອນເຂົາ ບ້ານເຂົາຊິ Hi, Jason. Stop, Jason. ໂຕະນັ້ນນີ້ກໍຍັງວ່າງເນາະ ມານັ່ງໂຕະນີ້ບໍ່ ມານັ່ງໂຕະນີ້ບໍ່ ມານັ່ງແດດໜ້ອຍໜຶ່ງ. ມັນບໍ່ມີໄອສະຄຣີມ. ມາກິນອັນອື່ນ ກິນແຕ່ໄອສະຄຣີມ. ກິນໄອສະຄຣີມກໍໄດ້. ແລ້ວແຕ່ ບໍ່ແມ່ນໄອສະຄຣີມມັນໄລ່ນັບພຸ້ນນະ ຮ້ານນີ້ນະ. ອັນນີ້ຂ້ອຍຊິຖ່າຍເອົາຮ້ານໄອສະຄຣີມໄລ່ນັບ ບໍ່ໄດ້ ພວກເຈົ້າ ເຂົາເຈົ້າໄລ່ນັບມາກິນໄອສະຄຣີມ ຄົນນະແມ່ນເບິດລະນີ້. Who has the most? Have we went there? ຖ້າເຂົາເຈົ້າຖ່າຍຂອງເຮົາ ຖ່າຍເຂົາເຈົ້າຄືນ. ໄປກິນໄອສະຄຣີມຮ້ານນີ້. ຮ້ານນັ້ນບໍ່ໄດ້ເບິ່ງຄື ຮ້ານນັ້ນບໍ່ໄດ້ຄົນຫຼາຍ ໄປຊື້ຮ້ານນັ້ນຊະ. ໄປເອົາຮ້ານນັ້ນ. ເຈົ້າໄປຫຍັງ? Was it? I don't know. No, it was an ice cream. It was like gelato. No, that's a gelateria. That's close enough to gelato. Maybe you're right. I don't know. Get that nice car. The white one? The white one? The white. The white Jeep? Yeah, whose car is that? ເອົາມາ. ຍ່ຽວມາ. ລາວລຶ້ງລະເດ້ ລາວບໍ່ໄດ້ກິນຊ້ຳ. Why is ມ້າ and ມາ the same? ມາການາດານີ້ຢາກຂີ່ມ້າຕັ້ງແຕ່ດົນລະ ມາໄດ້ຂີ່ມື້ນີ້ແຫຼະ. ຮະ? How come they use the same word for dog and horse? ມ້າ and ມາ. ລໍດີມີ 48 ນາທີ. Why is this the same, right? ຫຼາຍວະ? That ຮະ? is ມ້າ and ມາ. No. Yeah. ແລ້ວ ແລ້ວ. Is it the same word? No, it sounds ແລ້ວ different. ແລ້ວ. The tone? Similar, yeah. Accent. ຂີ່ມ້າແລ້ວລະຈຸເຈົ້າ ມີແຕ່ຊິໄປກິນໄອສະຄຣີມແລ້ວກະເມືອ. ອັນແລ້ວລະ ກິນໄອສະຄຣີມ ພາລູກຊື້ໄອສະຄຣີມແລ້ວກະຊິເມືອ. ອັນນີ້ຮ້ານຫຍັງນີ້ ຄົນຫຼາຍໆ. I found it. ກິນໄອສະຄຣີມເດີທຸກຄົນ. ມານັ່ງກິນໄອສະຄຣີມ. ໂອເຄ ເອົາຊິບາຍບາຍເລີຍຊະ ບາຍບາຍ ສະບາຍດີ ບາຍບາຍແດ່ ບາຍບາຍ.